ເຮົາຈະລະວຽຕັງດົງເນາະ ແກະເນາະ ເຮົາຈະລະວຽຕັງດົງ ເຮົາຈະລະວຽຕັງກະແຕ ແອນແຊນອອຍເນາະ ແຂກທຸກຄົນເລີຍເນາະ ທີ່ ຫຍັງປະແຫຼະ ເປັດ ອຸ້ຍ ຜູ້ສາວພາກັນໄປຫາພື້ນນະ. ໂອ້ ກະຄັນໂຮມຄັນຈອງໄວ້ເນາະ ນີ້. ກຳລັງໂຍກນ້ຳ ຍັງມື້ນີ້ແຫຼະນ້ອງເພິ່ນເປັນສາວ ມື້ອື່ນກໍບໍ່ໄດ້ເປັນຜູ້ສາວແລ້ວເດ້ທຸກຄົນເອີຍ. ຫາກະຈູບໍ່? ໝູສອງໂຕ ແລະ ໄກ່ປະມານ 10 ປາຍໂຕນັ້ນແຫຼະທຸກຄົນ. ອາເລື່ອງຊ່ວຍກູດົງເລີຍໄດ້ບໍ່? ຈະແບ່ງເປັນກຸ່ມ ໜຶ່ງ ສອງ ສາມ ສີ່ ຫ້າກຸ່ມ ເດັກນ້ອຍໃນໝູ່ບ້ານ ແລ້ວເຂົາເຈົ້າຈະແບ່ງໃຫ້ກິນແບບນີ້. ຕອນນີ້ກໍອາດຈະແມ່ນຮອດຄິວຜູ້ໃຫຍ່ເຂົ້າມາກິນ ເອີ້ນມາງານດອງໃນໝູ່ບ້ານນີ້ ໃນເຮືອນຫຼັງນີ້ແຫຼະທຸກຄົນເອີຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າໆເລີຍທຸກຄົນເອີຍ. ຕອນນີ້ນະ ຕອນນີ້ເວລາກະປະມານ 5 ໂມງກັບ 50 ນາທີ ຫຼືວ່າ 6 ໂມງສູນໆນີ້ແຫຼະ ປະມານນີ້ແຫຼະທຸກຄົນເອີຍ. ຕອນນີ້ບ່າວເຄກໍຍັງຢູ່ທີ່ໝູ່ບ້ານທີ່ມີງານແຕ່ງນະທຸກຄົນເອີຍ. ຕອນນີ້ກໍໄດ້ຕື່ນນອນ ກໍໄດ້ລົງມາຈຸດນ້ຳຫ້ວຍບ່ອນເຂົາເຈົ້າອາບ ຫຼືວ່າບ່ອນເຂົາເຈົ້າມາເອົານ້ຳກອກນ້ຳກິນ ກໍຖືວ່າຫ້ວຍອັນນີ້ແຫຼະທຸກຄົນ. ຫ່າງຈາກໝູ່ບ້ານເຂົາເຈົ້າກໍປະມານ 100 ແມັດນະທຸກຄົນເອີຍ. ຕອນນີ້ກໍໄດ້ຍ່າງລົງມາຮອດຈຸດນ້ຳຫ້ວຍ ທາງພຸ້ນຄືຄົນແຊວ ຊຸມແຊວຫຼາຍຄົນ ກໍເຂົາເຈົ້າລົງມາເຮັດອາຫານໝູທຸກຄົນເອີຍ. ຫຼັກໆໝູ່ບ້ານເຂົາເຈົ້ານີ້ ຮີດຄອງຢູ່ຊົນເຜົ່າຕີນີ້ ອາດຈະບໍ່ຄ່ອຍມີງົວຄວາຍນະ ອັນນີ້ກະຂໍໄດ້ຢ້ຳນະ. ບ່າວເຄຫາກະເຫັນ ຫາກະຮູ້ເປັນຄັ້ງແລກວ່າຮີດຄອງໝູ່ບ້ານເຂົາເຈົ້ານີ້ ອາດຈະບໍ່ໄດ້ມີງົວຄວາຍ ກະຜ່ານໄດ້ ເປັນຮີດຄອງໄດ້ ເອົາໄດ້ ແຕ່ງງານກັນໄດ້ທຸກຄົນເອີຍ. ນີ້ແຫຼະ ຕອນນີ້ເຂົາເຈົ້າມີໝູໂຕໜຶ່ງ ໝູ 50 ໂລແລ້ວເລີຍເຂົາເຈົ້າວ່າ. ຕອນນີ້ເຂົາເຈົ້າກຳລັງເຮັດຢູ່ໃນຈຸດນັ້ນນະ. ບ່າວເຄອາດຈະຖ່າຍໝູໃຫ້ທຸກຄົນໄດ້ເບິ່ງບໍ່ໄດ້ທຸກຄົນເອີຍ. ຕອນນີ້ມາຢູ່ຈຸດນີ້ນະ ມື້ນີ້ເປັນມື້ເຂີຍມາ ຈະໄດ້ພາໃຫ້ທຸກຄົນໄດ້ເບິ່ງດອກ ຕອນໃນຊ່ວງເຂີຍມາທຸກຄົນເອີຍ. ຍັງຢູ່ນີ້ແຫຼະ. ເຂົາເຈົ້າກຳລັງເຮັດຢູ່ຕອນນີ້ ທາງບ້ານກະ ທາງເຮືອນເຂົາເຈົ້າກະ ສຽງເພງຕຸ້ມໆ ຕຸ້ມໆຢູ່ເລີຍ. ທາງນີ້ກຳລັງເຮັດອາຫານ. ຫາກະຈູບໍ່? ຜ່ານໄປ 1 ນາທີນະທຸກຄົນເອີຍ. ຕອນນີ້ສາວໆກໍກຳລັງລົງມາລ້າງໜ້າລ້າງຫຍັງຢູ່ຈຸດນີ້ແຫຼະທຸກຄົນເອີຍ. ໂອ້ ອັນນັ້ນຄືເຈົ້າສາວເລີຍ ນ້ອງເພິ່ນກະ ນ້ອງໄງແນ່ເອີຍ ກະມໍ ປຣາຕະວົງກະມໍນ້ອງ. ຍັງມື້ນີ້ແຫຼະນ້ອງເພິ່ນເປັນສາວ ມື້ອື່ນກໍບໍ່ໄດ້ເປັນຜູ້ສາວແລ້ວເດ້ທຸກຄົນເອີຍ. ແມ່ນ ໂອ້ຍ ຕະງານໃນຕາອັນເທືອງແນ່ ປລືປຣາຈົບກະມໍ ຕົງກະກະມໍນ້ອງປລືປຣາ. ນ້ອງຄົນນີ້ແຫຼະຊິແຕ່ງງານທຸກຄົນເອີຍ. ເອົາ ທຸກຄົນເອີຍ ໄດ້ຍ່າງອອກຈາກຈຸດນ້ຳຫ້ວຍນ້ຳເຊໂຕນັ້ນ ນີ້ແຫຼະປາຍທຸກຄົນເອີຍນະ. ອາດຈະເຂົ້າທາງນັ້ນແມ່ນຈຸດຊຸມລາດຫໍ ອອກໄປທາງພຸ້ນແມ່ນທາງເລກ 9 ແລະ ບ້ານດົງສະຫວັນ. ໂອ້ ຜູ້ສາວນ້ອຍ ໄປຢັດເດີບໍ່? ເຂົາເຈົ້າໄປຕັກນ້ຳ. ເອົາ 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 ໄປ ຕ້ອງໄດ້ຕັກນ້ຳຢູ່ພຸ້ນແຫຼະ ນ້ຳຫ້ວຍຢູ່ພຸ້ນແຫຼະທຸກຄົນ. ນີ້ ໝູ່ບ່າວເຄມື້ຄືນນີ້ ໂຄດຕຶງເລີຍກັບຜູ້ສາວທຸກຄົນເອີຍ. ເພິ່ນກະກຳລັງຍ່າງລົງໄປບ່ອນຈຸດມີສຽງເພງສຽງຫຍັງ ຫຼືວ່າກຳລັງຍ່າງລົງໄປບ່ອນຈຸດເຮືອນທີ່ມີງານແຕ່ງເດ້ທຸກຄົນເອີຍ ຢູ່ພຸ້ນນະ. ຜ່ານໄປເປັນ 2-3 ນາທີນະທຸກຄົນເອີຍ. ຕອນນີ້ນ້ອງເພິ່ນກໍໄດ້ມາແຕ່ໝູ່ບ້ານ ນ້ອງເພິ່ນກໍອາດພຸ້ນແຫຼະ ໝູ່ບ້ານນ້ອງເພິ່ນ. ຕອນນີ້ກໍມາຮັບງານ ມາເຮັດວຽກ ມາຮັບໃຊ້ຄົນຢູ່ໃນຄອບຄົວ. ເຮັດຫຍັງນະ? ເບິ່ງເຟສ. ມື້ຄືນນີ້ເພິ່ນເຕັ້ນຄັກ ເພິ່ນຟ້ອນຄັກເລີຍເດ້. ນີ້ ຕອນນີ້ກຳລັງໂຍກນຳເລີຍ ນ້ອງທ່ຽງເພິ່ນທຸກຄົນເອີຍ. ເຄີຍຖາມຊື່ແຕ່ມື້ຄືນນີ້ ຕື່ນເຊົ້າມາກໍຍັງຈື່ຊື່ນ້ອງເພິ່ນນະ ເພາະວ່ານ້ອງເພິ່ນກໍງາມສົມຊື່ເລີຍ ຕອນທ່ຽງກັນ ຕອນທ່ຽງຕອນກາງເວັນນະທຸກຄົນ. ຊິເບິ່ງທາງນີ້ນະ. ຫຼັງເດີນນະຮະ. ອໍ ເອົາໃໝ່ ຂະໜາດປວນຊະໃນໂຄດກອດເລີຍ. ໂອ້ ກຳລັງໂຍກນຳ. ເຢິງບໍ່ວິລ ອາກີບໍ່? ວິລທະດູນກີເຢິງບໍ່? ວິລອັນໄນ? ເຢິງບໍ່? ໂອ້ ແຖວເປາະຊື່ກີເຕ້ນະ. ເອົາໄປຍິງກະໂມນວິລະກີ ໄປຍິງຍາເຮົາ ໄປຍິງໂນປະຊວຍເຮົາ. ຫຼັງຈາກທີ່ເຂົາເຈົ້າໂຍກນ້ຳ ສູບນ້ຳ ເຕັງກະຕຸກ ສີ່ກະຕຸກເຕັມແລ້ວ ເຂົາເຈົ້າກັບເມືອນະ. ຕອນນີ້ກຳລັງຍ່າງໄປເລີຍ ສາມສີ່ຄົນ ເຕັມໄປດ້ວຍຜູ້ສາວ ແລະກໍສອງຄົນຜູ້ບ່າວ ບ່າວເຄກັບບ່າວສາລີ. ເອົາ ທຸກຄົນເອີຍ ຕອນນີ້ກໍຕອນເຊົ້ານະ ເຂົາເຈົ້າກຳລັງເປີດເພງ ກຳລັງເປີດຫຍັງຊົນລະວົນຢູ່ ທຸກຄົນເອີຍນະ. ໄດ້ພໍ້ຜູ້ສາວໄປຕັກນ້ຳຕັກຫຍັງມື້ກີ້ ທຸກຄົນ. ຕອນນີ້ເຂົາເຈົ້າກຳລັງປົງໝໍ້ປົງຫຍັງນະ ເພື່ອຊິເຮັດຢູ່ເຮັດກິນອາຫານອາຫຍັງຕອນເຊົ້າ. ມັນກະປົກກະຕິຄືກັນເດ້ ໝູ່ບ້ານເຂົາເຈົ້າທີ່ຂາດ. ເຂົາເຈົ້າກຳລັງຊົນລະວົນ ຊົນລະວົນຊິແບ່ງອາຫານໃຫ້ຄົນກິນທີ່ມາງານດອງໃນໝູ່ບ້ານນີ້ນະທຸກຄົນ. ກິນທັງໝູ່ບ້ານເລີຍ ໝູ່ຕົວດຽວນະ ກິນທັງໝູ່ບ້ານເລີຍຕອນນີ້. ທາງພຸ້ນສາວໆກຳລັງຕຳໝາກເຜັດນະ ຕຳໝາກເຜັດຢູ່ທາງພຸ້ນທຸກຄົນເລີຍ. ຢ່າງທີ່ທຸກຄົນໄດ້ເຫັນເມື່ອກີ້ນະ. ເພງກໍກຳລັງຕຶງໆຕັງໆຢູ່. ຈຸດໆນີ້ເປັນຈຸດບ່ອນທີ່ເຂົາເຈົ້າແຕ່ງຢູ່ຄົວກິນ ເຮັດຢູ່ເຮັດກິນຂອງຮັບໃຊ້ຄົນແຂກທີ່ເຂົາເຈົ້າຮັບເຊີນມາງານດອງໃນໝູ່ບ້ານນີ້ ໃນເຮືອນຫຼັງນີ້ແຫຼະທຸກຄົນເອີຍ. ເອົາ ທຸກຄົນເອີຍ ຕອນນີ້ເຂົາເຈົ້າກະແບ່ງໃຫ້ເດັກນ້ອຍກິນກ່ອນນະທຸກຄົນເອີຍນະ. ອັນນີ້ຄືເດັກນ້ອຍໃນໝູ່ບ້ານເລີຍ ເຂົາເຈົ້າກຳລັງກິນກ່ອນນະ. ເຂົາເຈົ້າແບ່ງເປັນກຸ່ມ ໜຶ່ງ ສອງ ສາມ ສີ່ ຫ້າກຸ່ມ ເດັກນ້ອຍໃນໝູ່ບ້ານ ແລ້ວເຂົາເຈົ້າຈະແບ່ງໃຫ້ກິນແບບນີ້ນະ ສຳລັບ ຜູ້ໃຫຍ່ ຫຼື ຜູ້ເຖົ້າຜູ້ແກ່ອາດຈະກິນຕາມຫຼັງເດ້ທຸກຄົນເອີຍນະ. ທຸກຄົນເອີຍ ເຂົາເຈົ້າມາແບ່ງອາຫານ ມາສົ່ງອາຫານໃຫ້ເກືອບທຸກຫຼັງຄາເຮືອນເລີຍ. ໂອ້ ເລື່ອງຊ່ວຍກູດົງເລີຍນີ້ບໍ່? ບໍ່ ແບບອັນແລກກະຕາຈາ. ໂອ້ ກະຕາຈາ. ອາຫານເຂົາເຈົ້າສົ່ງຄົນທີ່ມາເຮັດກິນຢູ່ໃນງານດອງ ຫຼືວ່າງານແຕ່ງ ຢູ່ເຮືອນງານແຕ່ງ ແລ້ວເຂົາເຈົ້າຕ້ອງມາສົ່ງອາຫານເກືອບທຸກຫຼັງຄາເລີຍເດ້ນີ້. ສອງສາວກຳລັງໄປສົ່ງອາຫານນະ ໄປແບ່ງເຮືອນລະສອງຖ້ວຍ ເຮືອນລະສອງຖ້ວຍ ທຸກຄົນເອີຍ. ເຮົາໄດ້ຖາມມອມ ນ້ອງມອມເພິ່ນມື້ກີ້ນະ ວ່າເຮັດຫຍັງນີ້. ນີ້ຄືເຮືອນນ້ອງມອມເພິ່ນ. ເອົາ ກັກລືດອ່ະ. ທຸກຄົນເອີຍ ຫາກະເຫັນເລີຍ ຫາກະເຫັນເປັນຄັ້ງແລກເລີຍທີ່ເຂົາເຈົ້າເຮັດ. ອັນນີ້ຄືການສາມັກຄີໂດຍທີ່ບໍ່ແຕກແຍກເລີຍ ສາມັກຄີຢູ່ໃນໝູ່ບ້ານເຂົາເຈົ້າ. ຍັງເໝືອນເດີມເລີຍທຸກຄົນ ຍັງດັ້ງເດີມເລີຍ. ທຸກຄົນເອີຍ ຜ່ານໄປທີ່ເດັກນ້ອຍກິນ ຕອນນີ້ກໍອາດຈະແມ່ນຮອດຄິວຜູ້ໃຫຍ່ເຂົ້າມາກິນນະ. ເຂົາເຈົ້າທີ່ເຮັດຢູ່ເຮັດກິນແລ້ວຕ້ອງມາກິນຢູ່ໃນນີ້ທຸກຄົນເອີຍ. ນັ່ງກິນເປັນກຸ່ມບ່ອນນີ້ເລີຍນີ້ ສອງກຸ່ມ ແລ້ວກໍສາມກຸ່ມ ສາມກຸ່ມຢູ່ຈຸດນັ້ນນະ. ສ່ວນເດັກນ້ອຍຕອນນີ້ກຳລັງເກັບເອົາໝາກຫວານທີ່ເຂົາເຈົ້າປູກຕິດກັບເຮືອນນີ້ນະ. ເທິງເຮືອນກໍແມ່ນເຂົາເຈົ້າກິນເຂົ້າແຫຼະ ທຸກຄົນ ຢູ່ໂຕະຢູ່ເຕັນກໍອາດຈະແມ່ນເຂົາກິນເຂົ້າຊົ່ວໂມງນີ້ທຸກຄົນເອີຍ. ນີ້ທຸກຄົນເອີຍ ນີ້ແຫຼະ ງານແຕ່ງຢູ່ໃນໝູ່ບ້ານແບບນີ້ທຸກຄົນເອີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ນາທີ 2 ນາທີນະ ຕອນນີ້ກໍໄທເຂີຍກໍຈະມາຮອດມາເຖິງແລ້ວນະທຸກຄົນເອີຍ. ໂອ້ ລົດເຕັມຢູ່ນີ້ ແມ່ນລົດທາງຝັ່ງໄທເຂີຍແຫຼະ ມາຈອດໄວ້ຢູ່ແຖວນີ້ນະທຸກຄົນເອີຍ. ນີ້ແຫຼະ ສຽງຕູ້ແລ້ວເຂົາເຈົ້າອາດຈະລົດລົງແບບຄ່ອຍໆ ຄ່ອຍໆເລີຍນະ. ທຸກຄົນເອີຍ ທາງນີ້ຄືຜູ້ສາວ ຜູ້ສາວທາງໄທເຂີຍເລີຍ. ໂອ້ ນະ ໂອ້ ເຮົາຊິຍ່າງລົງໄປທາງພຸ້ນນະ. ອ້າຍເພິ່ນກຳລັງແກະເຄື່ອງແກະຫຍັງ. ອັນນີ້ແມ່ນເຂົາເຈົ້າແຕ່ຊຸມແຊວເວົ້າຮີດຄອງປະເພນີແບບຂອງຄົນຊົນເຜົ່າຕີນີ້ແຫຼະທຸກຄົນ. ທາງໄທເຂີຍມາກໍຕ້ອງມານັ່ງຢູ່ນີ້ກ່ອນ ຂຶ້ນເຮືອນບໍ່ໄດ້ໄດ໋ທຸກຄົນເອີຍ. ອາດຈະຂຶ້ນເຮືອນບໍ່ໄດ້ ຕ້ອງໄດ້ເວົ້າແບບນີ້ກ່ອນ ຈຶ່ງໄດ້ຂຶ້ນເຮືອນໄດ້ທຸກຄົນເອີຍ. ສຽງເພງກະເຂົາເຈົ້າຈະລົດລົງໜ້ອຍໜຶ່ງ ເພາະວ່າເຂົາເຈົ້າຕ້ອງໄດ້ ນັ້ນແຫຼະ ນັ້ນແຫຼະ. ຫຼັງຈາກທີ່ເຂົາເວົ້າຮີດຄອງ ເລື່ອງຮີດເລື່ອງຄອງຫຍັງນັ້ນ ຫຍັງນັ້ນນີ້ ຕອນນີ້ເຂົາເຈົ້າກຳລັງຂຶ້ນເທິງເຮືອນເລີຍກໍວ່າໄດ້ແນ່. ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍອີ່ຫຍັງ ຜູ້ບ່າວຜູ້ສາວກໍຕ້ອງໄດ້ພາກັນເຂົ້າເຮືອນ ເຂົ້າເຮືອນໄດ້ເບິດນະທຸກຄົນ ເພາະວ່າເຂົາເຈົ້າເວົ້າແລ້ວ ໂອ້ ຜູ້ສາວ ຜູ້ສາວທາງໄທເຂີຍແນ່ນັ້ນ ເຮົາຕ້ອງເອີ້ນວ່າຜູ້ສາວແຂກ ຜູ້ສາວຫຍັງທຸກຄົນເອີຍ. ເຈົ້າຕ້ອງໄດ້ຮື້ສາດຮື້ຫຍັງ ເອົາ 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 ໂອ້. ອໍ ຄົນທາງຝ່າຍເຂີຍນະ ເຂົາເຈົ້າມານັ່ງໂຕະນັ່ງເຕັນ ນັ່ງໂຕະນັ່ງຕັ່ງ ຕ້ອນຮັບອາຫານ. ເອົາ ທຸກຄົນເອີຍ ຕອນນີ້ມາຢູ່ອີກຈຸດນີ້ນະ ອັນນີ້ຄືຂາດບໍ່ໄດ້ເລີຍນະ ຕ້ອງໄດ້ຢ້ຳເລີຍ ຂາດບໍ່ໄດ້ ໝູສອງໂຕ ແລະ ໄກ່ປະມານ 10 ປາຍໂຕນັ້ນແຫຼະ ທຸກຄົນເອີຍ ເຂົາເຈົ້າເຮັດໄວ້ນະ. ອັນນີ້ຄືແມ່ນຮີດຄອງເຂົາເຈົ້າເອົາມາແຕ່ເຄີຍເດ້. ສຳລັບໂຕນີ້ນະ ຂາດບໍ່ໄດ້ທຸກຄົນເອີຍນະ. ໝູໄກ່ທາງຝັ່ງໄທເຄີຍນັ້ນແຫຼະ ເອົາມາພີ້ແຫຼະ. ຕອນນີ້ເຂົາເຈົ້າກຳລັງກະກຽມ. ກຳລັງປະສົມອາຫານ ກຳລັງປະສົມອາຫານ ຊິລົງເສີບໄທເຄີຍ ກຳລັງນັ່ງຢູ່ໃນໂຕະໃນເຕັນຢູ່ຈຸດນັ້ນແຫຼະທຸກຄົນເດີ. ຜ່ານໄປເປັນຫຼາຍນາທີ ຕອນນີ້ເຂົາເຈົ້າທີ່ເປັນຄົນຮັບໃຊ້ເຮັດຢູ່ຄົວກິນຢູ່ໃນເຮືອນຫຼັງນັ້ນ ກະຊິພາກັນໄປເອົາຫຍັງຕອນນີ້? ຫຍັງປອປະແຫຼະເດ້ ຫຍັງປອປະແຫຼະ ເປັດ ອຸ້ຍ ໂອ້ ຜູ້ສາວພາກັນໄປຫາພື້ນນະ. ໂອ້ ກະຄັນຫົ່ມຄັນຈອງໄວ້ເນາະ. ໂອ້ ເອົາບໍ່ເປັດອຸ້ຍນີ້ ໂອ້ ຊຸດແບບນີ້ບໍ່ເປັດອຸ້ຍບໍ່? ນະ ຊຸດລະມຶງຕະໄມເຍະມາເປັດອຸ້ຍລະ. ທຸກຄົນເອີຍ ເອົາ ເຂົາເຈົ້າຕ້ອງໄດ້ແບກເອົາໄດ໋ທຸກຄົນເອີຍ. ພາກັນໄປເອົາຟືນນະ ສາວໆໃນໝູ່ບ້ານນະ. ດໍເລດເມັນ ເຂົາເຈົ້າພາກັນປ່ຽນຊຸດ ຊິໄປເອົາຟືນ ຊິໄປແບກຟືນຢູ່ປ່າ. ເຮັດເປາະເຕເບິ່ນບໍ່? ເປາະເຕເບິ່ນບໍ່? ແຮເປາະເຕເດ້. ເຢືອງມາເຈະບໍ່? ເຢືອງມາເຈະບໍ່? ອໍເຈີ ອໍເຈີ. ແລ້ວກັນເດີລະເຮືອກ ລະແຫະບໍ່? ເຮັດໄປລະແຫະ ພາສາເຂົາເຈົ້າ. ຂາດນະ ຂາດວ່າເຂົາເຈົ້າວ່າລະເຮືອກລະແຫະອີ່ຫຍັງທຸກຄົນເອີຍ ຕ້ອງໄດ້ແປເອົານີ້ແຫຼະ. ລະຫະລະເບີນ ຄະລະ ຄືເຂົ້າໃຈເດ້ ໄປລະຫະ ອັນນີ້ໄປລະເຮືອ ອັນນັ້ນຈູດິ. ເຈີ ໂອ້ ຕ້ອງບອກໝູ່ໃຫ້ຖ້າໄດ໋ທຸກຄົນ. ເອົາ ເອົາ ແມ່ເຈົ້າ ເອົາ ແນວລະ ເອົາ ວ່າໂຕ ຫາຊຸດຫາຫຍັງແຫຼະ ມອມເອີຍ ເບິດເລີຍ ຊຸດມອມ ເຂົາເຈົ້າຢືມກັນໃສ່. ເອົາ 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 ປ່ຽນເສັ້ນຫໍ ບາໂຕ. ເວນກຳ. ອັນນີ້ຄືສາວໆໃນໝູ່ບ້ານນະ ເຂົາເຈົ້າກຳລັງຊິກະກຽມໄປຫາຟືນນັ້ນແຫຼະທຸກຄົນເອີຍ ປະຈວບອູ້ຍນະ. ພາກັນໄປຫາຟືນ ຄົນທີ່ຮັບໃຊ້ແຕ່ງຢູ່ຄົວກິນ ຂໍຢ້ຳເລີຍ ຄົນທີ່ຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນຫຼັງນັ້ນແຫຼະທຸກຄົນ. ຕອນນີ້ລະເຂົາເຈົ້າໄປຫາຟືນ ເພາະວ່າຟືນດັງໄຟນະມັນຈະບໍ່ພໍ ເຂົາເຈົ້າກໍເລີຍພາກັນໄປຫາຕໍ່ໃນມື້ນີ້ນະທຸກຄົນ ໄປຫາເພີ່ມ. ພຸ້ນ ສາວໆ ໃນຍາມກາງຄືນລະເຂົາເຈົ້າໂຄດຕຶງໆຕັງໆນະ ຟ້ອນເຕັ້ນລຳວົງອີ່ຫຍັງຕ່າງໆຫັ້ນແຫຼະ. ກຳລັງກະກຽມຊິໄປເລີຍ. ຜູ້ ນີ້ ໄປແລ້ວ ທາງພຸ້ນນີ້ເຂົາເຈົ້າໄປ. ໂອ້ ຄິດວ່າເຂົາເຈົ້າໄປທາງນີ້. ໄປ ຜູ້ ຜ່ານໄປເປັນ 1 ຊົ່ວໂມງ ຕອນນີ້ຟືນໄຟເຂົາເຈົ້າກໍອາດຈະບໍ່ພໍແລ້ວ ເຂົາເຈົ້າໄປຫາຕື່ມ. ນີ້ ສາວໆທີ່ກຳລັງຮັບໃຊ້ເຮັດຢູ່ຄົວກິນຢູ່ໃນເຮືອນຫຼັງນັ້ນ ຟືນໄຟບໍ່ພໍ ເຂົາເຈົ້າຕ້ອງໄປຫາຜູ້ສາວແຂກເລີຍນີ້ ງາມຫຼາຍ. ທຸກຄົນເອີຍ ເອົາ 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 ຈົວະ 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 ຈົວະ. ເອົາບັງໃນແອມໃນໃຫ້ຈາເດ້. ຮະ? ອາບັງເດີ ໃຫ້ຈາດົງໝອມເນາະ ອາບັງເດີ. ອາບັງຫໍ່ບອກກັນດອກ ແອມເດ້ ຕະເບິນຊອຍ ອັນອອບເຈີ ຕະເບິນຊອຍ ອາບເລີອັນ ຕະກ່ອນ ດ່າເນາະກະດັງ ມຸງແນ່ ເອົາລະອຽດແມ່ນ ກະແລະ ກະແລະ ເດີ ໂອເຄ ມາ ມາ ກູດໆ ອອນມາ ແຊບບໍ່? ມາຕະມອຍ ອັນນີ້ຄືທ່ານ້ຳເຂົາເຈົ້າ ບ່ອນອາບນ້ຳເດ້ ຢືນເບິ່ງຜູ້ສາວບ່າວສາລີເພິ່ນ. ໂອ້ຍ ຝຣັ່ງນ້ອງເພິ່ນໃຫຍ່. ເປັນງານແຕ່ງໃນຊົນນະບົດ ຊົນເຜົ່າຕຣີ ທຸກຄົນເອີຍ. ຟືນບໍ່ພໍ ຕ້ອງໄປເລັ່ງໄປເອົາຟືນອີກ. ໂອ້ ມ້ວຍບາດປາຍໂປ້ນ ເຊິ່ງ ເຊິ່ງແຈ ເຊິ່ງອອກໜຶ່ງ. ກ້ວຍປະໄດ້. ກ້ວຍ ກ້ວຍ ກ້ວຍດຳເດ້. ນ້ອງໆ ຜູ້ສາວໃນໝູ່ບ້ານນະ. ໄປ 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 ໄປ. ໂອ້ ເຂົາເຈົ້ານັ້ນຈະລັດທາງພຸ້ນເລີຍເດ້ ທຸກຄົນເອີຍ. ຍ່າງຂຶ້ນໄປໝູ່ບ້ານພຸ້ນແຫຼະ. ນ້ຳຫ້ວຍກໍອາດຈະເຢັນດີທຸກຄົນເອີຍ. ຖ້າວ່າອາບກໍອາດຈະຄັກນະ. ເອົາ ນີ້ແຫຼະທຸກຄົນເອີຍນະ ບ່າວເຄກໍຈະໃຫ້ທຸກຄົນໄດ້ເບິ່ງແບບນີ້ແຫຼະ. ຟືນບໍ່ພໍ ເຂົາເຈົ້າຕ້ອງເລັ່ງເອົາຟືນ ຫາຟືນນະ. ເຂົາເຈົ້າເລັ່ງເອົາແປັບໜຶ່ງກໍໄດ້ໂລດ ເພາະວ່າຫາຟືນກໍງ່າຍ ເລັ່ງເອົາຢູ່ດົງຢູ່ນີ້ ຢູ່ດົງຢູ່ປ່າໄກໆ ມັນກໍໂອເຄໂລດ. ທຸກຄົນເອີຍ ຕອນນີ້ກໍຂຶ້ນມາຮອດຈຸດກາງໂຕະກາງເຕັນຢູ່ຈຸດນີ້ທຸກຄົນເອີຍ. ຜູ້ສາວທັງໄທເຂີຍແລ້ວນະ ເຂົາເຈົ້າມານັ່ງໂຕະນັ່ງເຕັນນະ ກິນເຫຼົ້າກິນຫຍັງທຸກຄົນເອີຍ. ສຽງເພງສຽງຫຍັງເຂົາເຈົ້າຈະປິດໃນຊ່ວງນີ້ ຊົ່ວໂມງນີ້ນະ. ນີ້ແຫຼະ ມີງານດອງຕ້ອງມີການຫຼິ້ນໝາກກະຫຼອກ ຫຼືວ່າກຸ້ງໄກ່ທຸກຄົນເອີຍ. ເຂົາເຈົ້າຕ້ອງໄດ້ລົງເງິນລົງຄຳນະກັບການຫຼິ້ນ. ນີ້ແຫຼະ ມື້ວານນີ້ບ່າວເຄກໍຫຼິ້ນນະ 10,000 ກີບ ບໍ່ມີກຳໄລເລີຍທຸກຄົນເອີຍ. ໂອ້ ໄດ້ພໍ້ນາງເອກ. ອັນນີ້ແມ່ນເຄື່ອງຂອງຫວຽດທີ່ເຂົາເຈົ້າມາຂາຍແຕ່ວານນີ້ເລີຍ ແຕ່ວານນີ້ນະທຸກຄົນ. ຕອນນີ້ເຂົາເຈົ້າມັນຍັງຄ້າງຫຼາຍຢູ່ບ່ອນນີ້. ມື້ຄືນນີ້ກໍໄດ້ຂາຍຫຼາຍຢູ່ເພິ່ນ ແຕ່ວ່າຕອນນີ້ກໍຍັງຂາຍຄືເກົ່າ. ແລ້ວກໍມີນ້ອງໃຈມາຂາຍສົ້ມຕຳສົ້ມຫຍັງ ນາງເອກຢູ່ໃນຊ່ອງບ່າວຈ້ອຍຊົນນະບົດນີ້ແຫຼະ ນີ້ເພິ່ນ. ຮະ ທຸກຄົນເລີຍເນາະ ທີ່ເຊີນັ້ນ. ກິກະອອນຈະດັງກິສະເໝີ. ມາໃຫ້ຈາດເວຍແກ ໃຫ້ສະດອຍເນາະ ໃຫ້ສະດອຍ ໃຫ້ກະຈັດໂລດທຳມະທີເອັນເນາະ. ຄັນອັນກະເຈົ້າໂຕກະໄປຕາມໃຈໃຫ້ເລີຍ ອັນໄປຢາເວຍກະໄດ້ ຫຼັກໆເນາະ ຢາເວຍທີ່ເຊີນແຕ່ລະຕຽງໂຕລະໄປຂະເອີຍ ຕະບົນປວນໜຶ່ງນະ ຢູ່ຊາເພິ່ນເນາະ ຂໍໂທດຂໍອະໄພເດີເນາະ. ອັນນັ້ນແກະຈັ່ງໃຫ້ມັນຈາດເວຍແກະເລີຍເລີຍນະ ໄປເຈົ້າພາໄປ ໃຫ້ເລີຍກະເລີຍ ສະບາຍເນາະ ຈະແມ່ນບັງໃຫ້ອະດອຍໃຫ້ອະ ແຕ່ໃຫ້ແຣລອຍກະຕະບວຍເດ້ ເພາະວ່າເນາະ ໄອ້ກ່ອນໄອ້ກະຢາກເນາະ ເນາະ ໄອ້ກ່ອນໄອ້ລະກວຍເນາະ. ຄັນໃຫ້ຕາກິໃນກະຕະບວຍເນາະ ຄັນໄກ່ເນາະໃຫ້ແຣລະກະໃຫ້ຕະບວຍຄືເຍົາເດ້. ເອົາ ທຸກຄົນເອີຍ ເຂົາເຈົ້າຈະໄດ້ປະກາດເອີ້ນຄົນນະ ມາຜູກຄໍຕໍ່ແຂນເຈົ້າບ່າວເຈົ້າສາວນີ້ແຫຼະທຸກຄົນ. ທາງໄທເຂີຍ ແລະ ໄທກະຢາກະຈະຂຶ້ນມາຜູກແຂນຢູ່ເທິງເຮືອນພຸ້ນແຫຼະທຸກຄົນເອີຍນະ. ຈັດງານພິທີຜູກແຂນ ມີຂັນມາເບາະມາບິ້ງອີ່ຫຍັງຕ່າງໆ ທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງຂຶ້ນຜູກແຂນມັດແຂນຢູ່ເທິງເຮືອນເລີຍທຸກຄົນເອີຍ. ໂອ້ ເຮົາຊິຂຶ້ນຈັ່ງໃດວະ? ໂອ້ ຄົນເຕັມເຮືອນເລີຍເດ້ທຸກຄົນເອີຍ. ນີ້ແຫຼະນະ ເຮົາກໍມີຝ້າຍຢູ່ ຝ້າຍຜູກແຂນຢູ່ ເພິ່ນເອົາມາໃຫ້ມື້ກີ້ນະ. ຕອນນີ້